ສະບາຍດີຕອນເຊົ້າ. ອັນນີ້ກໍເປັນຫ້ອງນ້ຳທີ່ເຮັດໄວ້ ກໍຍັງບໍ່ທັນແລ້ວເດ້ເນາະ. ບໍ່ໄດ້ຖ່າຍໃຫ້ເບິ່ງ 2 ອາທິດ. ຕອນຊ່ວງກ່ອນຫັ້ນ ພໍ່ຂ້ອຍມາເທຄານກໍ່ຂຶ້ນອີກ ໃຫ້ມັນຮອດຂອບວົງປະຕູທາງເທິງ ແລ້ວກໍເທຄານໄວ້ໃຫ້ ເພື່ອຈະເຮັດເປັນຫຼັງຄາ. ທີ່ຈິງບໍ່ເທກໍໄດ້. ແລ້ວກໍອາທິດແລ້ວນີ້ຂ້ອຍກໍມາເຮັດໂບກທາງຂ້າງນີ້ ແຕ່ບໍ່ໄດ້ຖ່າຍໃຫ້ເບິ່ງ. ໂບກກໍຊິໄດ້ປະມານນີ້ເນາະ ເພາະວ່າບໍ່ເຄີຍເຮັດວຽກກໍ່ສ້າງ ແລ້ວກໍບໍ່ເຄີຍໂບກ ຊິໄດ້ປະມານນີ້. ອັນນີ້ກໍຊິໂບກເພື່ອກັນບໍ່ໃຫ້ດິນບລັອກມັນແຕກ ແລ້ວກໍບໍ່ໃຫ້ນ້ຳມັນຊຶມຊື່ໆເນາະ. ເພາະວ່າອັນນີ້ກໍໜ້າຊິເປັນຫ້ອງນ້ຳໃຊ້ຊົ່ວຄາວ ເວລາເຮັດເຮືອນແລ້ວ ຫ້ອງນ້ຳຢູ່ໃນເຮືອນກໍ ອັນນີ້ຄັນບໍ່ໄດ້ໃຊ້ກໍຊິທຸບຖິ້ມຄືເກົ່າ. ໂຕນີ້ເປັນປະຕູທີ່ພໍ່ຂ້ອຍເອົາມາໃສ່ ໜ້າຈະອາທິດແລ້ວນີ້ແຫຼະ ຊ່ວງວັນຈັນຮອດວັນເສົາປະມານນີ້ເນາະ ເພາະວ່າຂ້ອຍບໍ່ໄດ້ມາ. ໂຕນີ້ກໍເປັນທາງໃນ ທາງໃນນີ້ກໍເຂົ້າມາໃສ່ອາບໄດ້ລະ. ມື້ນີ້ຄິດວ່າຊິໂບກພາຍນອກທາງຟາກນີ້ເນາະ ທາງຝາດ້ານນີ້. ທາງໃນນີ້ໜ້າຈະຍັງບໍ່ທັນໄດ້ໂບກເທື່ອ. ມື້ນີ້ກໍເປັນວັນທີ 20 ວັນທີ 19 ເນາະ ທີ 19 ເດືອນ 1 ລະ. ກໍໃຊ້ເວລາເຮັດກໍຫຼາຍເຕີບ ເພາະວ່າເຮົາບໍ່ໄດ້ເຮັດເຕັມທີ່ ຄ່ອຍເຮັດຄ່ອຍໄປ. ຂ້ອຍກໍມີເວລາແຕ່ວັນອາທິດ. ອັນນີ້ກໍເປັນບັນຍາກາດຍາມເຊົ້າ ຕາເວັນກໍກຳລັງຂຶ້ນ. ຕອນນີ້ກໍປະມານ 7 ໂມງປາຍນິດໜຶ່ງ. ມື້ນີ້ກໍມານອນຢູ່ນີ້ ບັນຍາກາດນີ້ໜາວຈັດເລີຍ. ເບິ່ງຫ້ອງນ້ຳດ້ວຍຕາເປົ່າ ກະມັນຈະບໍ່ຊື່ເນາະ ກະຢ່າ ບໍ່ງາມຢ່າມັນ ເນັ້ນໃສ່ບໍລິການ ບໍ່ໄດ້ເນັ້ນໃສ່ໃຫ້ມັນງາມ. ອັນນີ້ກະຊິຮູ້ສຶກວ່າມັນເຈີດໆນິດໜຶ່ງ. ສ່ວນຫ້ອງນ້ຳແທ້ແມ່ນຢູ່ພາຍໃນເຮືອນໂຕນີ້ເນາະ ກະຕຽມທໍ່ ຈົງທໍ່ໄວ້ສອງອັນບ່ອນນີ້ລະ ເພື່ອຈະເອົາຕໍ່ທໍ່ອອກມານີ້ໃຫ້ມັນເຂົ້າໃນ. ໂບກເບື້ອງນີ້ກໍຍັງບໍ່ທັນໄດ້ລະອຽດເທື່ອ ບາງທີກໍຊິໄດ້ເອົາປູນມາເສີມໃສ່ອີກຕື່ມ. ກໍຊິຖ່າຍໄວ້ປະມານນີ້ເນາະ ດຽວຄັນແລ້ວຫຼືຈັ່ງໃດກໍຊິຖ່າຍໄວ້ເບິ່ງອີກຕື່ມ. ອັນນີ້ກໍໃຊ້ງານໄດ້ລະ ຕອນນີ້ເຂົ້າໄປຖ່າຍໜັກຖ່າຍເບົາໄດ້.